ສະບາຍດີ. ມື້ນີ້ເຮົາຈະມາແນະນຳກ່ຽວກັບການປ່ຽນອັດຕາເລດເນາະ. ອັດຕາເລດກໍຄວາມໝາຍວ່າລູກຄ້າຢາກປ່ຽນເອງຫັ້ນນະ, ມີແຕ່ວ່າພວກເຮົາຊິແນະນຳເນາະ, ແນະນຳຄືນກ່ຽວກັບໂຕນີ້. ທຳອິດແມ່ນເຮົາຈະມາເຂົ້າໂຕຢູ່ຫຼັງບ້ານຫັ້ນກ່ອນເນາະ, ເຂົ້າຫຼັງບ້ານໂຕເວັບໄຊແຫຼະ, ເວັບໄຊໂຕນີ້ເນາະ, ຕ້ອງແມ່ນຢູເຊີແອດມິນບໍ່ ປ່ຽນ ເຂົ້າປ່ຽນເນາະ. ບັດນີ້ພວກເຮົາຈະມາເຂົ້າຫຼັງບ້ານ ເຂົ້າເວັບໄຊຂອງລູກຄ້າປົກກະຕິຫັ້ນແຫຼະເນາະ, ເຂົ້າໄປຫຼັງບ້ານປົກກະຕິເລີຍ. ດຽວນະ ເຮົາເຂົ້າມາຫຼັງບ້ານປົກກະຕິເລີຍ ແລ້ວມາໃສ່ເຂົ້າພາສເວີດຂອງລູກຄ້າເອງເລີຍ. ເຂົ້າມາແລ້ວ ຂັ້ນຕອນການປ່ຽນກໍຈະບໍ່ໄດ້ມີຫຍັງຫຼາຍ ມີສອງຂັ້ນຕອນເນາະ. ໜຶ່ງແມ່ນເຂົ້າຫຼັງບ້ານ ຫຼັງບ້ານແລ້ວ ແລ້ວເຮົາຈັ່ງໄປໜ້າບ້ານເນາະ, ເຂົ້າຫຼັງບ້ານແກ້ໄຂໂຕມັນປ່ຽນໃຫ້ອໍໂຕ້ຫັ້ນກ່ອນ. ທຳອິດເຮົາຈະມາເຂົ້າຢູ່ໂຕສາມຂີດນີ້ເນາະ, ໂຕສາມຂີດນີ້ ແລ້ວເຮົາຈະມາເວົ້າເລື່ອງການຕັ້ງຄ່າ. ເຂົ້າການຕັ້ງຄ່າ ແລ້ວມາເຂົ້າໂຕຕັ້ງຄ່າທົ່ວໄປນີ້ເນາະ, ຕັ້ງຄ່າທົ່ວໄປນີ້. ຫຼັງຈາກນັ້ນແລ້ວເຮົາຈະມາເບິ່ງເນາະ, ມັນຈະມີຂາຍຂໍ້ມູນທົ່ວໄປ ແລະ ຊື້ສິນຄ້າ, ແຕ່ໂຕນີ້ເຮົາກໍຈະບໍ່ເນັ້ນ, ເຮົາຈະມາເວົ້າເນັ້ນເລື່ອງການປ່ຽນອັດຕາເລດເລີຍເນາະ. ເຮົາຈະເລື່ອນລົງມາເລີຍ, ເລື່ອນລົງມາລຸ່ມໆນີ້, ມັນຈະມີໂຕຂັ້ນຕອນ ແລະ ສະກຸນເງິນເນາະ ທີ່ນຳໃຊ້, ເຮົາກົດເຂົ້າແກ້ໄຂ. ແລ້ວຫຼັງຈາກນັ້ນເຮົາກໍມາຕິກເຂົ້າໂຕ Exchange ນີ້ Currency ນີ້ Setting ນີ້, ໂຕນີ້ເຮົາສາມາດປ່ຽນເອງໄດ້ເລີຍເນາະ. ສົມມຸດເງິນບາດດຽວນີ້ເປັນ 2672 ບໍ ກໍແລ້ວແຕ່ເນາະ, ແລ້ວກໍມີແຕ່ບັນທຶກຊື່ໆ. ອັນນີ້ຕົວເລກກາຍໄປກໍບໍ່ເປັນຫຍັງເນາະ, ສຳຄັນເຮົາເນັ້ນໂຕນີ້, ເຮົາເນັ້ນໂຕນີ້ ແລ້ວກໍບັນທຶກໄປ. ຫຼັງຈາກນັ້ນແລ້ວກົດຕົກລົງໄປເນາະ, ແລ້ວມັນກໍຈະມີການປ່ຽນແປງໂຕນີ້. ໂຕນີ້ແມ່ນຂັ້ນຕອນທຳອິດເນາະ. ແລ້ວໂຕທີສອງ ເຮົາຕ້ອງມາເຂົ້າຢູ່ໜ້າບ້ານເນາະ. ໜ້າບ້ານແມ່ນ ສົມມຸດວ່າພວກເຮົາປ່ຽນຈາກໂຕຫຼັງບ້ານແລ້ວມາເຂົ້າໜ້າບ້ານ, ເຮົາຈະມາຊິງຂໍ້ມູນໜ້ອຍໜຶ່ງ, ແລ້ວເຮົາຈະມາເຂົ້າໂຕປ່ຽນເພື່ອບິນມັນຈະອອກຢູ່ບ່ອນໃບບິນໃຫ້ຮັບເງິນລູກຄ້າເດ້ 2672 ເນາະ. ເຮົາຕ້ອງມາປ່ຽນຢູ່ນີ້, ເຂົ້າຕັ້ງຄ່າຄືເກົ່າ, ເຂົ້າຕັ້ງຄ່າແລ້ວມາກົດເຂົ້າອັນແກ້ໄຂນີ້, ແລ້ວມາເຂົ້າໂຕຕັ້ງຄ່າປຣິນເຕີນີ້ເນາະ, ເຄື່ອງປຣິນ ແລະ ຟອມ ແບບຟອມນີ້ເນາະ. ແລ້ວເຮົາຈະມາເຂົ້າໂຕກ່ຽວກັບໂຕກົດແກ້ໄຂ ແລ້ວມາເຂົ້າໂຕບ່ອນນັ້ນ ບ່ອນບິນຮັບເງິນນີ້ບ່ອນດຽວນີ້ ເພື່ອເຮົາຊິໄປແປງຕົວເລກໃຫ້ມັນຢູ່ໃນໂຕ 672 ຫັ້ນເນາະ, 672 ເພາະວ່າບິນເຮົາປຣິນອອກໄປແລ້ວມັນຈະມີບິນຕິດວ່າແລກເງິນບາດເງິນໂດລາເທົ່າໃດເນາະ. ຫຼັງຈາກນັ້ນມາເຂົ້າໂຕເນື້ອໃນນີ້ ມີຂໍ້ມູນແລ້ວເຂົ້າມາເນື້ອໃນ, ກົດເຂົ້າເນື້ອໃນນີ້. ເຂົ້າເນື້ອໃນແລ້ວມັນຈະມີແບບຟອມເດ້ງຂຶ້ນມານີ້ນະ, ມັນຈະມີໂຕນີ້ ໂຕທີ່ເຮົາຈະປ່ຽນ, ມັນຈະມີໂຕນີ້ເຈົ້າ ນີ້ໂຕນີ້ບໍ່ ມັນຈະມີບ່ອນອັດຕາເລດປ່ຽນນີ້, ເຮົາຕ້ອງມາປ່ຽນຢູ່ນີ້ແຫຼະເນາະ, ປ່ຽນຢູ່ບ່ອນນີ້. ແຕ່ແບບຟອມເກົ່າມັນກໍຈະມີຢູ່ນັ້ນແຫຼະ, ມີແຕ່ລູກຄ້າມາປ່ຽນໂຕນີ້ແຫຼະ. ນີ້ ດ້ານລຸ່ມຂອງບິນເນາະ, ມັນຈະຂຽນໃສ່ໂຕນີ້. ອັນນີ້ແມ່ນພວກເຮົາບໍ່ໄດ້ຂຽນໃສ່ຊື່ເນາະ, ອັນນີ້ແມ່ນດ້ານລຸ່ມບິນສະເໜີເກັບເງິນໂຕນີ້. ເຮົາມາປ່ຽນສອງໂຕນີ້ແຫຼະ, ໄປເບິ່ງບິນເກົ່າກໍໄດ້ເນາະລູກຄ້າ. ອັນນີ້ເປັນພາສາ ອັນນີ້ແມ່ນໂຕໂປຣແກຣມທົດລອງພວກເຮົາ. ໃສ່ໂຕນີ້ແລ້ວກໍມີແຕ່ວ່າ ທັອບອັບເບິ່ງກໍໄດ້, ທັອບອັບເບິ່ງວ່າເຮົາໄດ້ປ່ຽນບໍ່. ສົມມຸດເຮົາຊິປ່ຽນໂຕນີ້ເນາະ, 2762 ແມ່ນ 726 726 ເນາະ, ສົມມຸດ ເຮົາກໍທັອບອັບເບິ່ງ. ຢູ່ນີ້ມັນຈະຂຶ້ນມາເນາະ, ເຫັນບໍ່ ມັນຈະຂຶ້ນມາຢູ່ນີ້ 726 ເນາະ. ອັນນີ້ຕົວຢ່າງແລ້ວ ກໍສາມາດໄດ້ປ່ຽນເປັນພາສາ ມັນຈະມີຢູ່ໃນບິນແຫຼະ, ມີແຕ່ໄປແປງໂຕນີ້ເນາະ, ອັດຕາເລດເງິນໂດລາ ຄືເຮົາໃສ່ບາດທາງໜ້າກໍໄດ້, ບາດທາງໜ້າບໍ່ ແລ້ວແຕ່ທາງຮ້ານເນາະ, ໃສ່ທາງຫຼັງທາງໜ້າກໍແລ້ວແຕ່. ໂຕນີ້ລະກໍຄືກັນ ເຮົາກໍມີແຕ່ວ່າຕົກລົງໄປ, ຕົກລົງໄປແລ້ວ ອັນນີ້ກໍຖືວ່າ ແລ້ວກໍບັນທຶກເນາະ, ກໍຖືວ່າແລ້ວ, ກໍຖືວ່າຈົບໃນການເຮັດໂຕອັດຕາເລດປ່ຽນກັນ, ກໍຍັງມີສອງວິທີເທົ່ານັ້ນ. ໂອເຄ ລູກຄ້າລອງໄປເຮັດເອງເບິ່ງເນາະ. ໂຕນີ້ແມ່ນພວກເຮົາຈະເຂົ້າຢູເຊີບໍ່ໄດ້ເດ້, ພວກເຮົາແມ່ນເຮັດຈຳລອງໃຫ້ເບິ່ງ ແລ້ວລູກຄ້າໄປເຮັດເອງເລີຍ.